ສະບາຍດີ, ພົບກັບຂ້າພະເຈົ້າຕຳນານລາວ ທີ່ຫາເລື່ອງລາວຕຳນານ ແລະ ເລື່ອງເລົ່າຕ່າງໆມາເລົ່າສູ່ທ່ານຟັງ ຕັ້ງແຕ່ອະດີດ ແລະ ປັດຈຸບັນ. ທ່ານຜູ້ຊົມສາມາດສະແດງຄວາມຄິດເຫັນຕ່າງໆ ແລະ ຄອມເມັນເຂົ້າມາໄດ້. ຢາກຈະຟັງ ຫຼື ຮູ້ເລື່ອງລາວຕຳນານໃດ, ຕຳນານລາວຈະຫາທຸກໆຄຳຖາມ ຕາມຄວາມສາມາດທີ່ຈະຫາມາໄດ້ ເພື່ອມາເລົ່າສູ່ທຸກທ່ານໄດ້ຟັງນຳກັນ. ຕຳນານລາວຈະພາທຸກທ່ານມາຮູ້ຈັກວ່າເປັນຫຍັງເພິ່ນຈຶ່ງກຳນົດເອົາວັນທີ 21 ມີນາ ປີ 1946 ເປັນວັນຄຽດແຄ້ນຂອງຊາວເມືອງທ່າແຂກ ແຂວງຄຳມ່ວນ. ຖ້າພ້ອມແລ້ວ ມາຮັບຊົມພ້ອມໆກັນ. ວັນທີ 21 ມີນາ ປີ 1946 ວັນຄຽດແຄ້ນຂອງຊາວເມືອງທ່າແຂກ ແຂວງຄຳມ່ວນ, ເວົ້າສະເພາະ ແລະ ປະຊາຊົນລາວວິລະຊົນໂດຍລວມ, ຄຽດແຄ້ນຕໍ່ຜູ້ຮຸກຮານຜືນແຜ່ນດິນອັນແສນຮັກ, ຄຽດແຄ້ນຕໍ່ຜູ້ຮຸກຮານປຸ້ນເອົາຊັບໃນດິນສິນໃນນ້ຳ, ຄຽດແຄ້ນຕໍ່ການເຂັ່ນຂ້າຢ່າງປ່າເຖື່ອນດູຖູກ. ເປັນວັນລະນຶກເຖິງນ້ຳໃຈເສຍສະຫຼະອັນສູງສົ່ງ ແລະ ຈິດໃຈນັກສູ້ເຂັ້ມແຂງ, ບໍ່ຍອມຄຸກເຂົ່າ, ບໍ່ຍອມຈຳນົນຕໍ່ຜູ້ຮຸກຮານ, ບໍ່ວ່າໜ້າໃດທັງນັ້ນ, ເຊິ່ງບັນຈົບຄົບຮອບ 73 ປີ ພາຍຫຼັງພວກລ່າເມືອງຂຶ້ນຝຣັ່ງປະລາໄຊຕໍ່ຂຸນເສິກຍີ່ປຸ່ນ ແລະ ຕໍ່ມາຍີ່ປຸ່ນປະລາໄຊໃນສົງຄາມໂລກຄັ້ງທີສອງ, ລາວເຮົາກໍໄດ້ປະກາດເອກະລາດ ບໍ່ຂຶ້ນກັບຝຣັ່ງ ແລະ ຍີ່ປຸ່ນ ໃນວັນທີ 12 ຕຸລາ ປີ 1945. ສະເດັດເຈົ້າສຸພານຸວົງ ໄດ້ມີຕຳແໜ່ງລັດຖະມົນຕີການຕ່າງປະເທດ 30 ຕຸລາ ປີ 1945, ໄດ້ຮັບຕຳແໜ່ງຜູ້ບັນຊາການທະຫານສູງສຸດຂອງກອງທັບກູ້ຊາດລາວ ຂອງລັດຖະບານລາວເອກະລາດຕື່ມອີກ. ຫຼັກການແຕ່ງຕັ້ງນາຍທະຫານຂອງສະເດັດເຈົ້າສຸພານຸວົງໃນກອງທັບກູ້ຊາດລາວ, ບັນຊາຕີເອົາໄຊຊະນະສັດຕູຂັ້ນສັກໜຶ່ງ ແຕ່ງຕັ້ງເປັນສັກໜຶ່ງ, ບັນຊາຕີເອົາໄຊຊະນະສັດຕູຂັ້ນນາຍພັນ ແຕ່ງຕັ້ງເປັນນາຍພັນ, ບັນຊາຕີເອົາໄຊຊະນະສັດຕູຂັ້ນນາຍພົນ ແຕ່ງຕັ້ງເປັນນາຍພົນ. ແທນທີ່ປະຊາຊົນລາວພວກເຮົາຈະໄດ້ເປັນເຈົ້າຂອງປະເທດຊາດ ແລະ ໄດ້ມີໂອກາດສ້າງສາພັດທະນາບ້ານເກີດເມືອງນອນຂອງຕົນ ໃນເມື່ອປະເທດຊາດໄດ້ຫຼຸດພົ້ນອອກຈາກແອກປົກຄອງຂອງຕ່າງດ້າວແລ້ວ, ແຕ່ສະພາບການພັດບໍ່ເປັນໄປຄືແນວນັ້ນ. ພວກເຮົາໄດ້ມີສັນຕິພາບໃນໄລຍະພຽງເວລາ 4 ເດືອນກວ່າເທົ່ານັ້ນ. ພວກລ່າເມືອງຂຶ້ນຝຣັ່ງໄດ້ກັບເຂົ້າມາຮຸກຮານລາວເຮົາອີກເປັນຄັ້ງທີສອງ ໃນບັ້ນຮົບອັນດຸເດືອດ. ຄັ້ງໜຶ່ງນັ້ນຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ. ສະເດັດເຈົ້າສຸພານຸວົງ ໃນນາມນາຍພົນ ຜູ້ບັນຊາການສູງສຸດກອງທັບກູ້ຊາດລາວ ຂອງລັດຖະບານລາວເອກະລາດ ທີ່ຕໍ່ສູ້ຕ້ານການກັບຄືນມາຂອງລ່າເມືອງຂຶ້ນຝຣັ່ງ. ສະເດັດເຈົ້າສຸພານຸວົງຈຶ່ງໄດ້ອອກຄຳສັ່ງໃຫ້ນາຍພົນສິງກະໂປ ສີໂຄດ ຈຸລະມະນີ ແລະ ທ່ານ ຫງວຽນແຈງ ເຊິ່ງເປັນອົງຄະລັກຫົວໜ້າກອງປ້ອງກັນໃກ້ຊິດຂອງສະເດັດເຈົ້າສຸພານຸວົງ ຈັດຕັ້ງກອງກຳລັງປະສົມລາວຫວຽດ ເພື່ອເພີ່ມທະວີຄວາມສາມັກຄີໃນການຕໍ່ສູ້. ກອງບັນຊາການໄດ້ປຸກລະດົມທະຫານ ແລະ ປະຊາຊົນລາວທີ່ຮັກຊາດ ກໍ່ສ້າງປ້ອມໝັ້ນ ແລະ ຂຸດຂຸມຄອງສູ້ຮົບສາມຊັ້ນອ້ອມຕົວເມືອງ. ພ້ອມກັນນັ້ນ ກໍໄດ້ອອກແຮງປຸກລະດົມປະຊາຊົນ ດ້ວຍຄຳຂວັນທີ່ວ່າ ທຸກສິ່ງທຸກຢ່າງເພື່ອກູ້ຊາດ. ເຊິ່ງໄດ້ເຮັດໃຫ້ປະຊາຊົນລາວໄດ້ປະກອບເງິນຄຳຢ່າງຫຼວງຫຼາຍ ເພື່ອປ່ຽນເອົາອາຫານ, ເຄື່ອງນຸ່ງຫົ່ມ, ເຄື່ອງໃຊ້ສອຍຕ່າງໆ ປະກອບໃຫ້ກຳລັງປະກອບອາວຸດ. ສ່ວນສະມາຄົມແມ່ຍິງກໍໄດ້ຮັບຜິດຊອບແຕ່ງກິນໃຫ້ບັນດາກົມກອງໃນເວລາຝຶກແອບ ແລະ ເຮັດໜ້າທີ່ໃນທຸກດ້ານ ເພື່ອຕ້ານຢັນກັບທະຫານຝຣັ່ງ ແລະ ພວກກອງໂຈນລາວຝຣັ່ງທີ່ຝຣັ່ງຈັດຂຶ້ນເປັນຈຳນວນຫຼວງຫຼາຍໃນທົ່ວປະເທດ. ສະເດັດເຈົ້າສຸພານຸວົງໄດ້ມີຄຳຮຽກຮ້ອງຕໍ່ປະຊາຊົນລາວໃນວັນພະຫັດທີ 21 ມີນາ ປີ 1946 ວ່າ ໃນການເຮັດເສິກແຕ່ລະບັ້ນຮົບລ້ວນມີຄວາມສຳຄັນ, ແຕ່ຈຸດປະສົງອາດແຕກຕ່າງກັນ. ມື້ນີ້ສັດຕູຫໍເຫີນກາງເວຫາ, ມີອາວຸດຍຸດໂທປະກອນຄົບມື, ທະຫານອາຊີບຝຶກຝົນມາຢ່າງດີ. ສ່ວນພວກເຮົາແມ່ນປະຊາຊົນທຳມະດາ, ສ່ວນຫຼາຍເປັນອາສາສະໝັກທີ່ບໍ່ຊຳນານການເຮັດເສິກ, ອາວຸດກໍບໍ່ທັນສະໄໝ. ພວກເຮົາອາດຈະຕ້ອງສະຫຼະຊີບ, ພວກເຮົາອາດເອົາຊະນະມື້ນີ້ບໍ່ໄດ້, ແຕ່ຈຸດປະສົງຂອງບັ້ນຮົບມື້ນີ້ ແມ່ນເພື່ອສະແດງໃຫ້ສັດຕູຂອງຊາດລາວໃນມື້ນີ້ ແລະ ໃນອະນາຄົດເຫັນຢ່າງປະຈັກຕາວ່າ ຜູ້ໃດກ້າເຂົ້າມາປອງຮ້າຍຕໍ່ຊາດລາວເຮົາ, ຜູ້ນັ້ນກໍຕ້ອງຖືກລົງໂທດໃນບໍ່ຊ້ານານຢ່າງແນ່ນອນ. ບໍ່ວ່າພວກເຂົາຈະເກັ່ງ, ຈະຮັ່ງ, ຈະມີອາວຸດທີ່ດີສ່ຳໃດກໍຕາມ, ຊາດເປັນສິ່ງສູງສຸດຂອງຊາດລາວ. ວັນທີ 21 ມີນາ ປີ 1946 ເວລາ 4 ໂມງ 50 ນາທີ, ພວກຝຣັ່ງໄດ້ໃຊ້ຍົນສະປິດໄຟສີ່ລຳບິນຂຶ້ນຫວ່ານໃບປິວ ທີ່ມີລາຍເຊັນຂອງຜູ້ບັນຊາການທະຫານສູງສຸດຂອງຝຣັ່ງປະຈຳຢູ່ອິນໂດຈີນ, ເຊິ່ງມີເນື້ອໃນວ່າ ໃຫ້ກອງກຳລັງປະກອບອາວຸດປະຈຳເມືອງທ່າແຂກ ອອກມາຍອມຈຳນົນທີ່ທາງສາມແຍກກິໂລແມັດທີ 4 ໂດຍດ່ວນ. ຖ້າບໍ່ປະຕິບັດພາຍໃນ 15 ນາທີ, ເມືອງທ່າແຂກຈະຖືກທຳລາຍ ແລະ ທຸກຄົນຈະຖືກດັບສູນ. ແຕ່ກອງທັບກູ້ຊາດລາວຂອງສະເດັດເຈົ້າສຸພານຸວົງ ໄດ້ເດັດດ່ຽວເປັນນ້ຳໜຶ່ງໃຈດຽວ, ບໍ່ຍອມຈຳນົນຕໍ່ຝຣັ່ງ ແລະ ສຽງປືນກໍແຕກຂຶ້ນໃນໄລຍະຕໍ່ມາ. ບັ້ນຮົບປ້ອງກັນທ່າແຂກໄດ້ເລີ່ມຂຶ້ນຢ່າງດຸເດືອດ. ພວກລ່າເມືອງຂຶ້ນຝຣັ່ງ ແລະ ລູກແຫຼ້ງຕີນມືຂອງພວກເຂົາ ໄດ້ເຂົ້າຍຶດເອົາເມືອງທ່າແຂກໄດ້ແລ້ວ. ພວກເຂົາໄດ້ເຂັ່ນຂ້າປະຊາຊົນລາວຜູ້ບໍລິສຸດດ້ວຍວິທີໂຫດຫ້ຽມ ເພື່ອເປັນການປາບປາມ ແລະ ກວາດລ້າງໃຫ້ໝົດຂະບວນຕໍ່ສູ້ກູ້ຊາດຂອງປະຊາຊົນລາວທີ່ພວມເຕີບໃຫຍ່ໃນເວລານັ້ນ. ພວກເຂົາໄດ້ໃຊ້ປືນຍິງກວາດໃສ່ຝູງຊົນຄົນທົ່ວໄປໂດຍບໍ່ເລືອກໜ້າ. ພວກສັດຕູໄດ້ນຳໃຊ້ທັງປືນໃຫຍ່ ແລະ ເຮືອບິນສູ້ຮົບ ເຂົ້າຍິງທຳລາຍຕົວເມືອງທ່າແຂກ ແລ້ວໂຍນຊາກສົບຂອງປະຊາຊົນລົງນ້ຳຂອງ, ເຮັດໃຫ້ນ້ຳຂອງຍາມນັ້ນເຕັມໄປດ້ວຍເລືອດ ແລະ ຊາກສົບປະຊາຊົນຜູ້ບໍລິສຸດ ລວມທັງແມ່ຍິງ ແລະ ເດັກນ້ອຍຈຳນວນ 3000 ຄົນຖືກຂ້າຕາຍ. ເຮືອນຊານບ້ານຊ່ອງ ແລະ ພື້ນທີ່ໂຄງລ່າງຖືກທຳລາຍເປັນຈຳນວນຫຼວງຫຼາຍ. ຮອດເວລາ 12 ໂມງທ່ຽງຂອງວັນດຽວກັນ, ເມື່ອເຫັນວ່າສະພາບການເຫຼັກຫຼາຍກວ່າຖ່ານ ແລະ ເພື່ອຮັກສາຄວາມປອດໄພໃຫ້ແກ່ສະເດັດເຈົ້າສຸພານຸວົງ, ຄະນະປ້ອງກັນຈຶ່ງຮ້ອງຂໍໃຫ້ສະເດັດເຈົ້າສຸພານຸວົງຂ້າມໄປນະຄອນພະນົມເພື່ອຫຼົບໄພເສຍກ່ອນ. ແຕ່ເພິ່ນຊ້ຳພັດບໍ່ຍອມໄປ. ສະເດັດເຈົ້າສຸພານຸວົງໄດ້ເວົ້າຂຶ້ນວ່າ ຈະໜີຈາກປະຊາຊົນໄດ້ຢ່າງໃດ ໃນເມື່ອເມືອງທ່າແຂກຍັງມີນັກຮົບກູ້ຊາດຕໍ່ສູ້ກັບສັດຕູຢູ່. ຄຳເວົ້າດັ່ງກ່າວໄດ້ສະແດງໃຫ້ເຫັນເຖິງຄວາມກ້າຫານ ແລະ ເດັດດ່ຽວຕໍ່ສູ້, ຍອມເສຍສະຫຼະແມ່ນແຕ່ຊີວິດເພື່ອປະເທດຊາດຂອງສະເດັດເຈົ້າສຸພານຸວົງຢ່າງແທ້ຈິງ. ຄວາມຮັກຊາດຍ່ອມແຮງກວ່າຄວາມຕາຍ ແມ່ນຄຳເວົ້າໃນຕອນແລງຂອງວັນພະຫັດທີ 21 ມີນາ ປີ 1946. ສະເດັດເຈົ້າສຸພານຸວົງຖືກບາດເຈັບສາຫັດຈາກກະສຸນປືນກົນຂອງເຮືອບິນສະປິດໄຟຂອງຝຣັ່ງ, ຈຶ່ງມີນັກຮັກຊາດຈຳນວນໜຶ່ງຕ້ອງລົງນ້ຳ ທັງລອຍທັງລັ່ນເຮືອຂ້າມນ້ຳຂອງໄປທາງນະຄອນພະນົມ ປະເທດໄທ. ເລືອດຂອງສະເດັດເຈົ້າສຸພານຸວົງໄຫຼອອກຈາກບາດແຜ, ໄຫຼລິນຫຼັ່ງລົງນ້ຳຂອງ, ປົນກັບກະແສເລືອດຂອງປະຊາຊົນ, ຄົນຮັກຊາດ, ວີລະຊົນ. ໃນເວລານັ້ນ, ລູກກະສຸນໄດ້ຈີກເນື້ອໜັງເຂົ້າດ້ານຫຼັງ, ຫ່າງໄປທາງກ້ຳຊ້າຍຂອງກະດູກສັນຫຼັງ, ຫັກລົງລຸ່ມຫົວໃຈທີ່ສູດສີບເລືອດຮັກຊາດຢ່າງຫວຸດຫວິດ, ແລ້ວຊອດອອກຂ້າງຊ້າຍ, ທຳລາຍອະໄວຍະວະພາຍໃນ ແລະ ເຮັດໃຫ້ກະດູກຂ້າງແຕກຫັກສອງຊີກ. ພາຍຫຼັງການຜ່າຕັດໄດ້ປິ່ນປົວບາດແຜໄລຍະໜຶ່ງຢູ່ປະເທດໄທຈົນຫາຍຂາດຢ່າງມະຫັດສະຈັນ, ສະເດັດເຈົ້າສຸພານຸວົງໄດ້ກັບຄືນບ້ານເກີດເມືອງນອນ ແລະ ສືບຕໍ່ນຳພາການຕໍ່ສູ້ມີໄຊຂອງປະຊາຊົນ ເພື່ອເອກະລາດ ແລະ ອະທິປະໄຕຂອງເມືອງລາວ. ສົງຄາມຮຸກຮານເມືອງທ່າແຂກ ໃນວັນທີ 21 ມີນາ ປີ 1946 ຂອງພວກລ່າເມືອງຂຶ້ນຝຣັ່ງ ໄດ້ສັງຫານປະຊາຊົນຊາວເມືອງທ່າແຂກຜູ້ບໍລິສຸດປະມານ 3000 ຄົນ, ເຊິ່ງໃນນັ້ນໜຶ່ງໃນຫ້າແມ່ນເດັກນ້ອຍ. 2 ວັນຜ່ານໄປ, ຊາກສົບກໍເລີ່ມເນົ່າໄຂ່ ແລະ ຟູຂຶ້ນທົ່ວໜ້ານ້ຳ. ແມ່ນ້ຳຂອງສົ່ງກິ່ນເໝັນສະເອື້ອນໄປທົ່ວບໍລິເວນ. ວັນດັ່ງກ່າວຈຶ່ງໄດ້ກາຍມາເປັນວັນຄຽດແຄ້ນຫາອັນປຽບບໍ່ໄດ້ຂອງປະຊາຊົນລາວບັນດາເຜົ່າ, ໂດຍສະເພາະຊາວເມືອງທ່າແຂກ. ວີລະຊົນສະເດັດເຈົ້າສຸພານຸວົງ, ວີລະບຸລຸດຜູ້ພີລະອາດຫານ ຈະຍັງຄົງຍືນຍົງຢູ່ໃນດວງໃຈຂອງປະຊາຊົນລາວທຸກເຜົ່າຕະຫຼອດໄປ. ບັ້ນຮົບ 21 ມີນາ ປີ 1946 ຢູ່ເມືອງທ່າແຂກ ເຖິງບໍ່ໄດ້ຮັບໄຊຊະນະກໍຕາມ, ແຕ່ມັນກໍສະແດງເຖິງຄວາມສາມັກຄີອັນຍິ່ງໃຫຍ່ຂອງປະຊາຊົນລາວບັນດາເຜົ່າ ທີ່ອົງອາດກ້າຫານສູ້ຮົບ ເພື່ອປົກປັກຮັກສາເອກະລາດແຫ່ງຊາດ ທີ່ຫາກໍໄດ້ຮັບມາໃໝ່ໆ ໃນວັນທີ 12 ຕຸລາ ປີ 1945 ສະແດງເຖິງເຈດຕະນາລົມ ແລະ ຄວາມມຸ່ງມາດປາດຖະໜາຂອງປວງຊົນລາວທັງຊາດ ທີ່ຢາກມີອິດສະຫຼະພາບ, ມີອະທິປະໄຕ ແລະ ຢາກເປັນເຈົ້າຂອງປະເທດຊາດ, ຫຼຸດພົ້ນອອກຈາກແອກປົກຄອງຂອງພວກລ່າເມືອງຂຶ້ນ. ວັນທີ 21 ມີນາ ເປັນວັນແຫ່ງການປຸກລະດົມນ້ຳໃຈຮັກຊາດ, ຄຽດແຄ້ນສັດຕູຂອງປະຊາຊົນລາວບັນດາເຜົ່າ ທີ່ພ້ອມກັນລຸກຂຶ້ນຕໍ່ສູ້ຕ້ານການຮຸກຮານຂອງພວກລ່າເມືອງຂຶ້ນ ພາຍໃຕ້ການນຳພາບັນຊາຂອງປະທານສຸພານຸວົງ ເຊິ່ງເປັນຜູ້ທີ່ມີຄວາມເກັ່ງກ້າສາມາດ ແລະ ມີໄຫວພິບໃນການຊີ້ນຳ ແລະ ບັນຊາສູ້ຮົບ. ບັ້ນຮົບທ່າແຂກ ໄດ້ພິສູດໃຫ້ເຫັນວ່າ ປະທານສຸພານຸວົງບໍ່ພຽງແຕ່ເປັນເຊື້ອເຈົ້າ, ເປັນນັກຮຽນຮູ້ ແລະ ນັກວິສະວະກອນທີ່ໂດດເດັ່ນເທົ່ານັ້ນ, ແຕ່ຍັງເປັນນັກຮົບປະຫວັດທີ່ກ້າແກ່ນ, ເປັນຜູ້ບັນຊາການທະຫານທີ່ມີຄວາມຊຳນານໃນການວາງແຜນ ແລະ ການຈັດຕັ້ງສູ້ຮົບ, ທັງເປັນຜູ້ທີ່ກ້າຫານເສຍສະຫຼະເພື່ອປະເທດຊາດ. ນ້ຳໃຈວັນທີ 21 ມີນາ ແຫ່ງບັ້ນຮົບເມືອງທ່າແຂກ ໄດ້ຮັບການເສີມຂະຫຍາຍຂຶ້ນສູ່ກະແສສູງໃນຊຸມປີຕໍ່ໆມາ ແຫ່ງການຕໍ່ສູ້ຂອງປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ແລະ ກາຍເປັນຂະບວນການຕໍ່ສູ້ອັນເດັດຂາດມີໄຊ, ໄດ້ສ້າງວີລະກຳອັນລ້ຳເລີດແຫ່ງການຕໍ່ສູ້ປົດປ່ອຍປະເທດຊາດຢ່າງສົມບູນ ແລະ ສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນໃນວັນທີ 2 ທັນວາ ປີ 1975. ເມື່ອຫວນຄືນປະຫວັດສາດຂອງວັນຄຽດແຄ້ນ 21 ມີນາ, ສະມາຊິກພັກ, ພະນັກງານ ແລະ ປະຊາຊົນລາວບັນດາເຜົ່າ, ພວກເຮົາຍິ່ງມີຄວາມຈົດຈຳລ້ຳລຶກ ແລະ ມີຄວາມກະຕັນຍູຮູ້ບຸນຄຸນ ຄຸນງາມຄວາມດີຂອງນັກຮົບປະຫວັດ ຜູ້ເສຍສະຫຼະເພື່ອເອກະລາດຂອງຊາດ ໃນໄລຍະແຫ່ງການຕໍ່ສູ້ກູ້ຊາດ. ເວົ້າລວມເວົ້າສະເພາະ ແມ່ນຜູ້ເສຍສະຫຼະໃນບັ້ນຮົບປ້ອງກັນຕົວເມືອງທ່າແຂກ. ສະນັ້ນ, ພັກ ແລະ ລັດເຮົາຈຶ່ງໄດ້ຕົກລົງເອົາວັນທີ 21 ມີນາຂອງທຸກໆປີ ເປັນວັນແຫ່ງການສະແດງຄວາມກະຕັນຍູຮູ້ບຸນຄຸນຕໍ່ນັກຮົບຜູ້ເສຍສະຫຼະຊີວິດເພື່ອຊາດ ແລະ ການປະຕິວັດ ກໍຄືເພື່ອອະນາຄົດອັນສົດໃສຂອງພວກເຮົາ. ຂໍໃຫ້ທຸກໆຄົນຈົ່ງຈົດຈຳລ້ຳລຶກ ແລະ ສະແດງພະລັງແຫ່ງຄວາມສາມັກຄີຮັກຊາດ ຕິດພັນກັບຮັກລະບອບປະຊາທິປະໄຕປະຊາຊົນ. ຕຳນານລາວ ຂໍໃຫ້ດວງວິນຍານຂອງປະຊາຊົນຜູ້ບໍລິສຸດ ທັງເດັກນ້ອຍ ແລະ ຜູ້ໃຫຍ່, ທຸກເຊື້ອຊາດເຜົ່າພັນ, ນັກຮົບຮັກຊາດທັງມວນທີ່ເສຍຊີວິດ ຈົ່ງໄປສູ່ສຸຄະຕິເຖີດ. ເມື່ອທ່ານຟັງຄລິບຈົບແລ້ວ, ຢ່າລືມກົດໄລ້, ກົດແຊ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ, ກົດຕິດຕາມ ແລະ ກົດກະດິ່ງ ເພື່ອຈະບໍ່ພາດໃນການອັບຄລິບໃໝ່ໆຈາກຕຳນານລາວ. ຂໍຂອບໃຈ.